ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ບໍ່ເບິດດອກ ໜຸ່ນລາວຍັງຫຼາຍ ມີແຕ່ຊື້ໄປໃຫ້ລາວຍັດເອົາ. ນ້ອງຫຼີໄດ້ອີ່ສັງມາບໍ່ນີ້? ໄຂກວ້າງໆນະຫຼີເດີຍ. ກະສອບອາຫານເປົ່າ. ເອົາໄປໃສ? ໃສ່ຫ້າມ. ອໍ ໄປໄດ້ມາໃສ? ເມື່ອແຕ່ສີສະຫວ່າງໄກ ໆ ເຮັດນອນບໍ່? ນອນໜ້ອຍດຽວນະ ທຳໜ້ອຍ ຕັດກິນແມ່ ຫົວຍຸງ ຫົວຍຸງ. ໝອນແມ່ນ ໝອນ ຊື້ໃຫ້ແມ່ໃຫຍ່ຍັດເລີຍ. ແມ່ລາວໃຫ້ຊື້ໄປໃຫ້ ຊິຍັດໃຫ້ລາວ ນີ້ແຫຼະ ໝອນ. ນຸ່ນລາວມີເບິດແລ້ວ. ຍັງ ຍັງ ເຄີຍມີໝອນຍັງ ຍັງ ໝອນຍັງ ຍັງຫາ ພໍດີເອົາໄປໃຫ້ລາວຍັດ ໃຫ້ລາວ. ບັດມຶງຂຶ້ນມາ ບັດສະໜາມຊິເຂົ້າບ້ານ. ດຽວພາສາດມັກຊົງ ຊົງແດງ ແດງ ໃຜຢາກກິນທຸລຽນອີກເນາະ? ເຮົາ ເຮົາຢາກ ກ່ອນ ຂ້ອຍນຳເດີ. ຄັນວ່າຢາກກິນທຸລຽນຢູ່ສີ່ມື້ຄືນ ໃຜຢາກກິນທຸລຽນ? ເມື່ອວານນີ້ຈັກໃຜ ສີ່ມື້. ເອີຍ ມື້ຄືນນີ້ເດ້ ພໍ່ດາວ ຍ່າວ່າ ຢ່າເລ່ນ ຢ່າເລ່ນ. ເອີ ມັນຊິທັບຕີນເຈົ້າຂອງເອງນະ. ໄມ່ ເຂົາບໍ່ໃຫ້ກູ. ຍ່າວ່າ ຫັນມາ ຫັນມາໜ້ອຍ ກິນບໍ່ທຸລຽນ ຍົກມືຂຶ້ນ ໃຜຢາກ ກິນບໍ່ ຍົກມືຂຶ້ນ ຍົກມືຂຶ້ນ. ໃຜແດ່ນະຊາ ກິນບໍ່ທຸລຽນ? ກິນ. ປ້າ ໂຕກໍຈະໃຫ້ກິນ ກິນແລ້ວອອກເງິນ. ກິນ ໃຜຈະກິນ? ແມ່ເພິ່ນຝາກໃຫ້ຖາມວ່າກິນບໍ່ທຸລຽນ? ຍັງກິນຢູ່ຍົກບໍ່? ຕອນນີ້ທຸລຽນກໍເລີ່ມມາອີກແລ້ວບໍ່ ລົດ? ເມື່ອຄືນນີ້ຍ່າວ່າ ໝາກນີ້ນັ້ນຢູ່ໝ່ອງລາວເຮັດງານຫຼາຍ ລາວວ່າ ແລ້ວເຮົາຢາກກິນທຸລຽນເດ້ເຮົາ. ບໍ່ ໝາກນີ້ບໍ່ໄດ້ຈົມຢາຕິ? ປ້າ ໂຕເທື່ອອື່ນຢູ່ບໍ່ເນາະຫະ? ບໍ່ອື່ນ. ໄປຊາເອົາອີກບໍ່? ຊາກິນບໍ່? ອີ່ມແລ້ວ. ຮອດໃສແລ້ວຕົ້ນໄມ້ນະ? ຮອດ ຊິຮອດແລ້ວບໍ່ຈັກ. ສາກຕົ້ນໄມ້ມາອີກແລ້ວພີ່ນ້ອງເອີຍ ສາມສີ່ປູກ ໄດ້ມາວານນີ້ກໍ ໄດ້ມາວານນີ້ກໍ ນັ້ນ ມີໝາກພ້ອມກະທັນກໍໄດ້ພ້ອມ. ກິນໄດ້ສາມສີ່ໜ່ວຍເລີຍ. ມັນເຫ່ຍ ກິນບໍ່ໄດ້ ກະທັນ. ກະທັນໃຫຍ່ບໍ່ແມ່ນນະ? ອັນນີ້ໝາກຍົມ ໝາກຍົມກໍ ໂອ້ຍ ເລືອກຕົ້ນງາມກວ່ານີ້ກໍບໍ່ໄດ້ບໍ່ ໝາກຍົມກໍໄດ້. ມີຢູ່ເດ້. ກະຕົ້ນນັ້ນ ແບບວ່າມັນບໍ່ເອົາສູງກວ່ານີ້ນະ ຕົ້ນປະມານນີ້ ມັນເປັນພຸ່ມ. ອັນນີ້ຈະວ່າຕິວເກວຢູ່ ໂອ້ຍ. ຫອມແກ້ມນະ ຫອມແກ້ມນະ ຫອມແກ້ມ ຫອມ ຫອມໄປນະ ຫອມໄປນະ ເອົາເມືອປາ. ຄືຕົ້ນລຳໄຍກັນນີ້ ຕົວເຮົາເລືອກມາຊິເປັນປະມານນີ້. ນ້ອງ ນ້ອງຄອນ ໄປນ້ອງຄອນ ເອີ ໃກ້ກໍໃກ້ຫັ້ນຫຼາໄປເດີເພື່ອນ. ນ້ອງຄອນມັນຂຶ້ນໄປທາງໃດ? ນ້ອງຄອນກໍລົງປາກ ລົງພຸ້ນແລ້ວ ລົງພາກເຊບັງຫຽງກໍຈັ່ງແວ່ ກໍໄປບ້ານບາກ ທາງໄປບ້ານບາກ. ນ້ອງຄອນເຄີຍໄປ ໄປກິນດອງຫັ້ນເດ້ ກິນດອງວິນະ ໄປໃສ່ບ້ານນ້ອງຄອນ ແລ້ວກໍຈັ່ງຊິເຫັນບ້ານບາກ. ຈົນໄປແຕ່ອອກແຕ່ຕອນ 11 ໂມງ ພໍດີ 4 ໂມງແລງ. ເປັນຈັ່ງໃດ? ບໍ່ໄດ້ໄປ. ບໍ່ໄດ້ໄປນຳເຂົາ. ໄປກັບໃຜຊະ? ເຮົາມາຫາລົດຖຽງກັບປູ ໂອ້ຍ ຈະໄປນຳເຂົາ. ເປັນໄ ໄປໃສ? ຢາກເປີດ ລາວເປີດຕູ້ຢູ່ແລ້ວເຮົາວ່າປິດນະ. ໂອ້ຍ ຢາກໄປຫຍັງພໍ່ນະ ໂອ້ຍ ບໍ່ໄດ້ ໄປເລັວ. ເບິ່ງ ໃສ່ເບິ່ງໝອນນີ້ ເບິ່ງໝອນນີ້ ເອົາມາດ້ວຍເບິ່ງນີ້ ເອົາມາດ້ວຍເບິ່ງໄວ້ ພໍດີ ພໍດີໝູນ. ອັນລະໝາກ ແຂງໆນີ້ມັນກະ ຍ່າເຮົາມັກທັງກະເດາະ. ໂອ້ຍ ໄປຖິ້ມກະລຶງລົງ ນອນລົງແບບວ່າ ໂທ້ ບໍ່ແມ່ນໝອນ ບໍ່ແມ່ນເຂົາເວົ້າທີ່ວ່າໄປອັນ ພໍດີເຮົາມາວຽວ ໄປລາວເທິງເດ້ ເພິ່ນໄປລາວເທິງ. ອ້າວ ພາກະຫຼັງໄປທາງອີແຫຼນ ເຂົາວ່າໝູນໝອນໃໝ່ ດີໃຈແລ້ວຊິໄດ້ໝູນໝອນໃໝ່ ອອກມາຖິ້ມກຣອງ ໄມ້ ໝອນໄມ້. ທາງລາວເທິງເພິ່ນກໍເຈົ້າໝູນໝອນໃໝ່ໄດ໋. ໄປ ຕັດເປັນທ່ອນເປັນທ່ອນ. ເປັນທ່ອນເປັນທ່ອນ. ທາງລາວລຸ່ມເພິ່ນເຂົ້າໃຈວ່າໝອນໄມ້ວ່າຊັ້ນ. ບໍ່ແລ້ວໝອນໄມ້. ແກງມາໃຫ້ ແກງມາໃຫ້. ເພິ່ນຜູ້ນອນຫົວລົງບໍ່? ຫຶ? ເພິ່ນຜູ້ອັນບໍ່ເຂົ້າໃຈຜິດນະ ວ່າຖິ້ມຫົວລົງບັດນີ້. ກໍບໍ່ຖິ້ມຫົວລົງແລ້ວ ກໍເຂົ້າໃຈວ່າໝອນໄມ້ເຮີ້ຍ. ມັນມາມັນບໍ່ແມ່ນໝອນໄມ້ ເປັນໝອນໄມ້. ເຂົາເຈົ້າເຮັດຄັກແລ້ວໄມ້. ແລ້ວເຮົານອນໄດ້ ແລ້ວນອນບໍ່ເຈັບ. ເວລາໄປອັນນັ້ນງາມດີເນາະ ໄປແຫ່ເຂີຍແຫ່ຫຍັງຫາເນາະ. ຂຶ້ນບ້ານໃໝ່. ຂຶ້ນໄດ້ ໄດ້ກໍໄດ້ນຳເພິ່ນເອີຍ. ງານແຕ່ງອີ່ຫຼີເດ້. ງານແຕ່ງອີ່ຫຼີ ໃຜໄດ້ລູກນ້ອຍຊະຕິ. ງາມເດ້ເນາະ. ຍາມໄດ້ພຸ້ນແຫຼະເນາະ. ຍາມຫາໄດ້. ກິນເປັນຜູ້ໃດຈັ່ງກິນດອງແມ່ ມັນກໍວ່າ ກິນຊີ້ນເລີຍເດ້ ກິນດອງແມ່. ນ້ຳຫ້ອງນ້ອງກໍຈະຂຸ້ນພີ່ນ້ອງ ຝົນຕົກເບິດຄືນ ແລ້ວກໍເຫິງເຕີບ ເພື່ອມັນຊິໃສ ເພາະວ່າຕົ້ນໄມ້ກໍສົດຊື່ນ ເຮົາກໍບໍ່ໄດ້ຫົດ. ເອົາບໍ່ຊອຍນະ ກິນຕົວໃໝ່ ຕົວເກົ່າ ເອົາຕົວໃໝ່. ຖ່າຍຄໍເດີ. ຫວາຍຫຼາຍບໍ່ນີ້ ຫວາຍນະ. ຫຼາຍ. ຕັດບໍ່ໄຫວເລີຍ. ໄດ້ຂາຍຢູ່. ແກງເຫັດພີ່ນ້ອງເອີຍ ເຫັດປວກສີ່ດອກກັບເຫັດເຜາະໜ້ອຍໜຶ່ງ. ນີ້ ເປັນຄັ້ງແລກເລີຍພີ່ນ້ອງເອີຍ ໄດ້ແກງເຫັດເຜາະກັບເຫັດປວກໃສ່ກັນ. ເຫັດປວກກໍສີ່ດອກ ໂອ້ຍ ອອກໜ້ອຍແທ້ນໍ ອອກຫຼາຍໆແດ່ກໍບໍ່. ແຊບແນ່ນອນ. ຊິມກ່ອນພີ່ນ້ອງເອີຍ ໃສ່ນ້ຳອອເຈາະໜ້ອຍໜຶ່ງພີ່ນ້ອງເອີຍ ພໍດີເລີຍ. ດີແຊບ ໃສ່ຜັກອີ່ຕູ່ນຳ. ພໍດີຖ້ວຍນ້ອຍນະ. ສຸກເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ສຸກແລ້ວ ສຸກແລ້ວ ແກງເຫັດ. ເທິງຟ້າ ລາຊາກັບແມ່ນ້ຳເພິ່ນໄປກິນເຝີຕົວະ ໄປເອົາເບ້ຍໄມ້ເລີຍ. ຈະເອ ຄືປູກບັກລຳໄຍແທ້ນະ. ຕົ້ນຫຍັງອະ? ຍານາງ. ຍານາງ. ເອົາສິ ໄປລົງໄປ ໄປລົງຂາບຸນເຂົາເຮົາ. ຕົ້ນໝາກຫຸ່ງ ຕົ້ນຍານາງ ສັ່ງມາ ວານນີ້ຊື້ມາແຕ່ສະຫວັນ ກໍຍັງບໍ່ທັນປູກຢູ່. ຍານາງ ໂອ້ ຕົ້ນໝາກຫຸ່ງຫັກແລ້ວນັ້ນ ຫັກແລ້ວ. ຍານາງເນາະ. ຕົວບັກຫຸ່ງເປັນແຕ່ເງົາມັນຂຶ້ນມາ. ດິນຊາຍສີຂາວ. ອັນນີ້ມັນໃຫຍ່ຕໍ່ຕິ. ອາດຊິຕໍ່ເຂົາເນາະ. ນີ້ໃຫຍ່. ຍານາງເຮົານີ້ ໄປໄດ້ຍານາງ ຍານາງຕົ້ນລະ 50 ບາດ. ໝາກຫຸ່ງນີ້ ໝາກຫຸ່ງນັ້ນ ບໍ່ແມ່ນ ຍານາງ ຍານາງນະ ຕົ້ນລະ 80 ສອງຕົ້ນ 160. ແພງເນາະ ຍານາງ. ຕົ້ນໝາກຫຸ່ງເດ້. ຕົ້ນໝາກຫຸ່ງເດຍລະ 50. ລຳໄຍເດ້. ລຳໄຍ 180. ມັນຊິເປັນອັນ ຊິຕໍ່ເອົາໄປທາງນັ້ນ. ຍັງບໍ່ທັນຕາຍ. ຄົນມາແລ້ວແນວປູກ ຍັງບໍ່ທັນປູກ. ເພາະວ່າເອົາຊາຍໃສ່ບໍ່ຕົວນີ້. ປູກກ່ອນເດີ. ເປັນຕາຕິດຢູ່ຂ້າງໃນ ຮ້ອງຫາກັນນີ້ແຫຼະ ງົວກໍໄດ້. ມັນແຫຼະພີ່ນ້ອງເອີຍ ປາດ ພໍແຕ່ຝົນຢຸດ ແດດກ້າຂະໜາດເລີຍ. ເຮັດຫຍັງນະຊາ? ນົມໄດ້ກໍໄດ້ ບໍ່ປ່ອງໄດ້ກໍໄດ້ ເບິ່ງແມ່ແທງໃຫ້ກ່ອນ ແທງຕິ. ໂອ້ ເຕັມລູກ ໝົດແລ້ວ. ແມ່ສາຍ ໜ້າກິນຊິເບິດແຫຼະ ສາຍ ປ່ຽນດູດຢູ່ ນອນປາມຂອງກູ ຍ່າກໍກິນແກງເຫັດແລ້ວລະ ກິນລະເດ້ແກງເຫັດກໍໄດ້ ເບິ່ງຊີມຕົວໃດ ບໍ່ຕົວນັ້ນ. ໄປໃຫ້ແມ່ຫາ ໄປ ນະ ຫາສະໝອງ ທຸງລາມເອີຍ ໄປ ໄປນີ້ ຫາຍ່າ ຫາຕີແມງວັນພຸ້ນ ວ້າວ ແມ່ຍ່າບໍ່ໄດ້ເຮັດອັນນັ້ນເນາະ ປີກາຍສານພາກະແຕະໜ້ອຍ ຕີແປະແປະ. ມັນຂົມລົງໄປ ມັນຂົດບໍ່ຈັ່ງ ມັນຈະເຮັດລະ ມັນຈະຫັກ ດູດກິນ ດູດ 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 ໄອບັດໄດ້ກໍໄດ້ ແຊບບໍ່? ແຊບຢູ່ບໍ່? ເຮີ ແຕ່ເກົ່າເຫັດເຜາະໂນ້ນນາ ພໍ່ໃຫຍ່ບຸນເຫຼືອງພຸ້ນ ປີກາຍປີກ່ອນນີ້ໄປເອົາ ຍັງບໍ່ມີກິນແທ້ ດູດຈະຫັກລົງທໍ່ນະ ດູດກິນ ໂອ້ ຄືໄດ້ຫຼາຍແທ້ນະຈ້າ ໂປະ ໂປະໃສ່ເຫງົາມັນຈັກໜ່ອຍຫັ້ນນະ ໂປະຈະລະໄປລ້າງມື ມັນປັນຍາເພິ່ນ ນ້ອງລີກະກັບລົງ ມື້ອື່ນເຂົາກະຕົກກ້າ ເຂົາກະໄດ້ ໄປ ເຂົານ້ອງລີວ່າ ໂອ້ ເຂົາຄັນຕົກ ພວກເຂົາກະຄືຕະຫຼາດນີ້ຊິເນາະ ດູດ ດູດ ມັນຈະໂຄ້ມເດີ ນອນ ແຊບ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ ເດີ ລະແມ່ ແມ່ມາຫຍັງຫັ້ນນະ ເບິ່ງເອື້ອຍໄປຈ້ະ ຊາເລັ້ງມາຫຳຍັງຢູ່ຄືເກົ່າ ຂີ່ໄປລັດງົວກັບພໍ່ ໂອ້ ລູກມັນຊິເອົາກິນໃຫ້ມັນເບິດກັນ ດູດ ດູດ ຊາເອົາຂີ້ດິນໃສ່ຕົ້ນບັກຫຸ່ງ ແນ່ ຕົ້ນຍານາງເຮົາລົ້ມແລ້ວລອຍ ຈັບຕັ້ງຂຶ້ນໄວ້ແນ່ ແລ້ວຈັ່ງປູກ ຍານາງກໍໄດ້ມາແລ້ວບັດນີ້ ຕິດຢູ່ດອກ ຕະກີ້ນະ ຊ່ອງຂຸມ ປູກກົກກະດັງງານີ້ ມັນໄດ້ແຕ່ວ່າກົກກະດັງງາກໍຕາຍເບິດ ເຂົາກົ້ນຂີ້ເດືອນຫຼາຍສິບ ຍານາງນະ ຕ້ອງປູກຊ່ອງເບ້ຍ ໃຊ້ລູກ ອີຫຍັງຕົກນະ ເບາະ ຊ່ອງເບິ່ງຫຍັງ ຈັກ ມັນຊິເອົາຫຍັງໄປເຮັດຫຍັງນີ້ ມັນຫາຫຍັງ ມັນຊິໄປນອນທາງໃດບັດນີ້ ໂອ້ຍ ຈັ່ງນັ້ນ ຊິນອນກິນບໍ່? ໂອ້ ຫົວ ຫົວບໍ່ໄດ້ຖືກ ພົບກັນໃໝ່ພີ່ນ້ອງ ສະບາຍດີ.